ຜ້າສິງຄີວັນເນາະ ທີ່ປຸກກຸສານໄດ້ຖວາຍພະພຸດທະອົງ ເມື່ອພະພຸດທະອົງໄດ້ຫົ່ມແລ້ວ ກໍເຮັດໃຫ້ພະວໍລະກາຍຂອງພະອົງໄດ້ເປັ່ງປັ່ງ ຮຸ່ງເຮືອງເນາະ ໃນການ ເອົາສຽງແຮງແທ້ ສາທຸນະ ເປັ່ງປັ່ງຮຸ່ງເຮືອງນັ້ນມີຢູ່ສອງຄາວເນາະ ທີ່ພະພຸດທະອົງຕັດສະຮູ້ໃໝ່ໆ ກໍມີລັດສະໝີ ມີແສງທີ່ຮຸ່ງເຮືອງອອກມາຈາກພະວໍລະກາຍເນາະ ແລ້ວກໍເທື່ອທີສອງກໍເປັນຕອນທີ່ໃກ້ຈະດັບຂັນທະປະລິນິບພານເນາະ ຕອນທີ່ປຸກກຸສານໄດ້ຖວາຍຜ້າສິງຄີວັນເນາະ ພະພຸດທະອົງຫົ່ມກໍມີແສງທີ່ຮຸ່ງເຮືອງເນາະ ໃນພະວໍລະກາຍ. ອັນນີ້ຄືປະຫວັດຂອງຜ້າສິງຄີວັນ. ຕອນນີ້ທາງຄະນະສົງກໍກຳລັງທີ່ຈະໄດ້ຫົ່ມເນາະ ຕອນທີ່ຫົ່ມຜ້າພະພຸດທະຮູບອົງນາກປົກ ກໍຈະໄດ້ໃຊ້ສຽງໃນການສວດໄຊຍັນໂຕອີກເທື່ອໜຶ່ງ ເປັນວາລະສຸດທ້າຍໃນຂັ້ນຕອນບັນຈຸ ແລ້ວກໍໃນການຫົ່ມຜ້າ. ຜ້ານີ້ຕິດພອຍນີ້ໃຊ້ເວລາ 3 ເດືອນເນາະ ຄູບາອາຈານເນາະ ຕົວຍາດໂຍມ ຖືວ່າບໍ່ແມ່ນເລື່ອງທຳມະດາເດີ. ຂໍອະນຸໂມທະນາທາງຄະນະພະອາຈານປະໂມດ ພ້ອມດ້ວຍທາງຄະນະຂອງຕົວຍາດໂຍມ. ຕອນນີ້ກຳລັງຫົ່ມເນາະ ຂໍສຽງໄດ້ສວດໄຊຍັນໂຕພ້ອມກັນອີກເທື່ອໜຶ່ງ. ນິມົນທາງສາທຸໃຫຍ່ໄດ້ເປັນຕົ້ນສຽງ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຈິຕາປະລັງເກ ສີເສ ປະທະວິ ປຸກຄະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸພະພາທັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣັມມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດ